ຮັລໂຫຼ ສະບາຍດີ. ທຸກຄົນເຄີຍສົງໄສບໍ່ວ່າ HSK 7 ເຖິງ 9 ນີ້ ມີຄວາມຍາກລະດັບໃດ ແລະ ເນື້ອໃນຂໍ້ສອບນີ້ຈະມີອົງປະກອບຫຍັງແດ່ ແລະ ເຮົາໃນຖານະເປັນຜູ້ສອບນີ້ ເຮົາຈະມີໂອກາດເສັງຜ່ານ HSK 7 ເຖິງ 9 ບໍ່? ໂດຍທີ່ປົກກະຕິນະ ທີ່ເຮົາຮູ້ຈັກກັນກໍຄື HSK ຫັ້ນຈະມີແຕ່ລະດັບ 1 ຫາ 6, ລະດັບ 6 ນີ້ຖືວ່າລະດັບສູງສຸດເນາະ. ແຕ່ວ່າໃນມາຮອດປັດຈຸບັນນີ້ HSK ຫັ້ນຈະມີຮອດລະດັບ 9 ເນາະ, ກໍຄືເຂົາເຈົ້າໄດ້ສ້າງລະດັບ 7 ເຖິງ 9 ຂຶ້ນມາໃໝ່ ແລະ ວິທີການເສັງໃນ HSK 7 ເຖິງ 9 ກໍຈະແຕກຕ່າງຈາກ 1 ເຖິງ 6 ເນາະ. ຍົກຕົວຢ່າງວ່າເມື່ອເຮົາຈະເສັງໃນລະດັບ 1 ເຖິງ 6 ຫັ້ນ ເຮົາສາມາດເລືອກລະດັບທີ່ຕົນເອງຈະສົນໃຈໃນການສອບເສັງເນາະ. ຕົວຢ່າງວ່າເຮົາສົນໃຈເສັງໃນລະດັບ HSK 5 ເຮົາກໍສາມາດໄປລົງທະບຽນມາເສັງໃນລະດັບນັ້ນເນາະ. ແຕ່ສຳລັບລະດັບ 7 ເຖິງ 9 ນີ້ຈະບໍ່ໄດ້ແບ່ງເປັນຂັ້ນ, ໝາຍຄວາມວ່າຜູ້ສອບເສັງຫັ້ນທັງໝົດເນາະ ຈະສອບເສັງໃນຂໍ້ສອບສະບັບດຽວ. ຫຼັງຈາກນັ້ນໄດ້ຜົນຄະແນນ ແລະ ອີງຕາມຜົນຄະແນນຫັ້ນ ຈະແບ່ງລະດັບຂອງຜູ້ສອບວ່າຕົນເອງຢູ່ໃນລະດັບ 7 ບໍ່, ລະດັບ 8 ບໍ່, ລະດັບ 9 ເນາະ. ແລະ ມື້ນີ້ຫັ້ນ ມ່ວງຈະພາທຸກຄົນໄປເບິ່ງກັນວ່າ ແຊມເປິ້ນຂອງລະດັບ 7 ເຖິງ 9 ນີ້ມີຄວາມຍາກລະດັບໃດ. ສຳລັບມ່ວງເອງເນາະ ກໍຍັງບໍ່ທັນໄດ້ສອບເສັງລະດັບ 7 ເຖິງ 9 ເທື່ອ, ແຕ່ວ່າກໍມີຄວາມສົນໃຈໃນການທີ່ຈະສອບເສັງເນາະ ແລະ ຊ່ວງນີ້ກໍເປັນຊ່ວງທີ່ຮຽນຮູ້ໄປ ແລ້ວກໍກະກຽມໄປເນາະ. ໃນຮອດເວລາທີ່ວ່າຮູ້ສຶກວ່າຕົນເອງກຽມພ້ອມ ຫຼືວ່າເໝາະສົມ ກໍລອງໄປທົດສອບເນາະ. ໂອເຄ ຖ້າວ່າຜູ້ໃດສົນໃຈກໍລອງຕິດຕາມໄປເບິ່ງກັນເດີ. Let's go. ສຳລັບມ່ວງເລືອກຫັ້ນ ຈະເລືອກມື້ນີ້ເນາະ ຈະເປັນຂໍ້ທົດສອບເວັບໄຊທີ່ວ່າ official ຫຼືວ່າເປັນທາງການເນາະ 中文考试服务网 HSK 7到9级样题 ເປັນຂໍ້ແຊມເປິ້ນ ຫຼືຂໍ້ຕົວຢ່າງຂອງລະດັບ 7 ເຖິງ 9. ເມື່ອເຮົາຄລິກເຂົ້າໄປເນາະ ເນື້ອໃນກໍຈະເປັນປະມານນີ້. ເຂົາເຈົ້າກໍຈະມີລາຍລະອຽດຂອງຂໍ້ສອບໃນໜ້າທີ່ທຳອິດເນາະ. ເຊິ່ງໃນນີ້ກໍຈະບົ່ງບອກວ່າຂໍ້ສອບຂອງເຮົາຫັ້ນຈະແບ່ງອອກເປັນຫ້າປະເພດເນາະ, ກໍຈະມີພາກຟັງ, ພາກອ່ານ, ພາກຂຽນ, ພາກແປພາສາເນາະ. ສຳລັບ 7 ເຖິງ 9 ຫັ້ນຈະມີໃນພາກແປພາສາ ແລະ ສຳລັບພາສາທີ່ໃຊ້ເຂົ້າໃນການແປກໍຈະແບ່ງອອກເປັນພາສາຫວຽດນາມ, ພາສາໄທ ກັບພາສາອັງກິດ ແລະ ປັດຈຸບັນກໍມີພາສາເກົາຫຼີເນາະ. ຈະມາພາທຸກຄົນເບິ່ງວ່າພາກອ່ານຫັ້ນ ເຮົາຈະມີເນື້ອໃນຫຍັງແດ່ເນາະ. ສຳລັບພາກທີ່ຟັງນີ້ ຍາກຢູ່ບ່ອນວ່າເຮົາບໍ່ໄດ້ມີເທບທີ່ປ່ອຍໃຫ້ຟັງແບບເປັນຟຣີອອນລາຍເນາະ. ສະນັ້ນເຮົາຈຶ່ງມາເບິ່ງກັນຢູ່ທີ່ພາກອ່ານຊະ ເພື່ອວ່າຈະເປັນເໝາະແກ່ການທີ່ຈະຝຶກຊ້ອມເນາະ.